ວິທີກຽມດິນ ເພິ່ນກຽມດິນເນາະ ກຽມດິນປູກ. ເພິ່ນປູກໄປແລ້ວສອງໜານ ອັນນີ້ໜານທີສາມ. ໃສ່ຈັກຕົ້ນແມ່? ມັກສ່ຳໃດກໍໃສ່ສ່ຳນັ້ນ. ຕອບສະຈຸກເສຍ. ຕອບມາຈົນໄປບໍ່ເປັນ. ດິນຂອງແມ່ເພິ່ນຈະເປັນດິນຈັ່ງຊີ້ເນາະ ເປັນດິນອອກໜຽວໆ. ເພິ່ນຈະຄູດິນຂຶ້ນໃສ່ອັນດິນບລັອກ ແລ້ວເອົາດິນມາໃສ່ ເພື່ອບໍ່ໃຫ້ມັນເປື່ອຍ. ຄັນມັນຖືກຕຳແລ້ວມັນຖືກນ້ຳຝົນມັນຈະເປື່ອຍ. ໄດ້ນັບບໍ່ວ່າໄດ້ປູກມັນໄດ້ຈັກແຖວ? ບໍ່ໄດ້ນັບ. ເພິ່ນຈະໃສ່ບາງຂຸມກະສອງຕົ້ນ ບາງຂຸມກະສາມຕົ້ນ. ຢາກໄດ້ຟຸມໃຫຍ່ແຮ່ງໃສ່ຫຼາຍໆໂລດເພິ່ນວ່າ. ຕົວນີ້ສາມ ມັນນ້ອຍກໍໃສ່ສາມ ມັນນ້ອຍກໍໃສ່ສາມ ມັນໃຫຍ່ກໍໃສ່ຫ້າ ມັນໃຫຍ່ກໍໃສ່ສອງ. ນີ້ເດີຄ່ະ ຜູ້ຊົມ ຜູ້ຊົມເອີຍ ປູກຜັກຫາເງິນອັນນີ້ນະ. ຊັບໃນດິນນະ ເຂົາເອີ້ນວ່າຈັ່ງຊີ້ນະ ຊັບໃນດິນ ຊັບໃນດິນເດີພີ່ນ້ອງ. ອັນນີ້ກະໝາກນ້ຳ ເອົາລົງຖົງບໍ່ທັນ ຈົນໃຫຍ່ເບິດລະ. ມະເຂືອກໍເປັນປັດໆແປັດໆລະ ເບິດລະ. ອັນນີ້ແມ່ນແມ່ຄ້າເພິ່ນຈອງມື້ອື່ນນະນີ້ ແມ່ນເບິດນີ້ລະ ບໍ່ເຫຼືອລະ. ອັນນີ້ແມ່ປູກໃໝ່ ບໍ່ເຫຼືອລະນີ້ນະ ໂຕນີ້ແມ່ນໄປເບິດ ແມ່ຄ້າເພິ່ນເອົາເບິດ. ໂອ້ ຜັກນາງຕູງາມແທ້ງາມວ່າ ຜັກອີ່ຕູ ຜັກອີ່ຕູ. ມາຊົມສວນ ມາຊົມສວນຂອງແມ່ນ້ອງນີອອນເດີນີ້ເດີ. ມື້ນັ້ນກໍປູກໝາກເຜັດໄດ້ແຕ່ສີ່ຕົ້ນ ເມື່ອຍຄ່ຳກ່ອນເນາະ ໄດ້ແຕ່ສີ່ຕົ້ນ ແລ້ວກໍພັກຜ່ອນ ເພາະວ່າມັນຄ່ຳ. ອັນນີ້ຕົ້ນມະເຂືອ ມັນເລີ່ມເກົ່າລະ. ປູກໃສ່ຖົງຢາງ ສ່ວນຫຼາຍແມ່ນີອອນຈະປູກໃສ່ຖົງຢາງ ປູກໃສ່ກະຖາງ ເພາະວ່າຄັນປູກໃສ່ຂີ້ດິນເລີຍມັນຈະຫຍ້າຫຸ້ມ. ອັນນີ້ຄືຜັກປັງ ຜັກປັງທີ່ມັນເກີດເອງ ເກີດໃນອັນນີ້ເອງ ໂດຍທີ່ເຮົາບໍ່ໄດ້ປູກ. ອາດຈະແມ່ນແກ່ນຂອງເພິ່ນຕົກໃສ່. ອັນນີ້ຫອມບົວ ຫອມບົວ ຫອມບົວແບ່ງ ເຫັນບໍ່? ເວລາທີ່ແບບວ່າອັນນັ້ນມັນກໍເປື່ອຍໄປ ຝົນຕົກຫຼາຍ ເປື່ອຍເບິດ. ແມ່ນີອອນກໍບໍ່ໄດ້ມາເບິ່ງມັນ. ອັນນີ້ຄືຕົ້ນຂອງໝາກພິລາ ຈະມີສອງກະຕ່າ ຍັງບໍ່ທັນໄດ້ເອົາລົງດິນ ມັນໃຫຍ່ລະ. ຖ້າພໍ່ນີອອນມາກ່ອນ ໃຫ້ພໍ່ນີອອນຈັດການໃຫ້ເນາະ ຕອນນີ້ຄືສວນນ້ອຍໆ ແຕ່ວ່າສ້າງລາຍໄດ້ໃຫ້ກັບແມ່ນ້ອງນີອອນໄດ້ຫຼາຍເຕີບແລ້ວເດີ ໂຕນີ້. ສ່ວນຫຼາຍຈະເນັ້ນແຕ່ຜັກບົ່ວເນາະ ແມ່ຄ້າເພິ່ນຕ້ອງການແມ່ນຜັກບົ່ວ. ອັນນີ້ຄືແມ່ໜຶ່ງຂອງນ້ອງນີອອນ ແມ່ໜຶ່ງເດ້ ເພິ່ນກໍປູກມາແລ້ວ ໃກ້ຊິແລ້ວແລ້ວ ໃກ້ສຳເລັດແລ້ວ. ປູກໄປໄດ້ປະມານອາທິດໜຶ່ງ ເພິ່ນກໍອາດຈະເອົາ ອາທິດໜຶ່ງ ຫຼືວ່າ 2 ອາທິດ ເພິ່ນກໍຊິເອົາຂີ້ໄກ່ ຂີ້ໄກ່ຢູ່ໃນຄອກ ໃນຄອກປູ້ນເນາະ ມາໃສ່. ພູມໃຈສະເໜີໄໝ? ໃກ້ຈະເສັດແລ້ວ ໃກ້ຈະເສັດແລ້ວ. ແມ່ເພິ່ນກໍຈະປູກແບບງ່າຍໆ ສະບາຍໆ. ອັນນີ້ແມ່ນີອອນປູກໃສ່ຖົງກະສອບ ກະສອບປູນ ລືມເຈາະຮູມັນ ບໍ່ໄດ້ເຈາະເລີຍ ຮາກບໍ່ໄດ້ໄປໃສ ບໍ່ໄດ້ຢ່າງພື້ນ ກໍເລີຍເຮັດໃຫ້ຕົ້ນເປັນຕະປຸດຕະປິດ ຄືຕົ້ນມະເຂືອ ມີເຊື້ອລາອີ່ຫຍັງຈັບແຫຼະ. ຜັກນາງຕູ້ໃກ້ຊິໄດ້ອອກຕະຫຼາດອີກແລ້ວ ຜັກນາງຕູ້ຂອງຂ້ອຍ. ອີກປະມານອາທິດໜຶ່ງນີ້ກໍໄດ້ອອກແລ້ວນີ້ນະ. ໄປອັດປະຕູຮົ້ວກ່ອນ ຄ່ຳແລ້ວ. ມື້ນີ້ແມ່ຄ້າບໍ່ໄດ້ເຂົ້າມາຊື້ອີກແລ້ວລະ ເພາະວ່າເພິ່ນສັ່ງໄວ້ແລ້ວເນາະວ່າ ມື້ອື່ນໃຫ້ເອົາໄປສົ່ງໃຫ້ເພິ່ນເບິດເລີຍ ເພາະວ່າມີເທົ່າໃດເອົາໝົດ. ແຕ່ວ່າກໍມີແມ່ຄ້າອີກຜູ້ໜຶ່ງ ເພິ່ນກໍຈອງໄວ້ແດ່ແລ້ວຫັ້ນນະ ເອົາໄປເອົາມາບໍ່ພໍກັນຊ້ຳ. ສວນນ້ອຍໆ. ຄ່ຳແລ້ວເນາະ ເຮົາກໍຈະມາອັດຕູ້ໄວ້. ອັນນີ້ມັນຟາມຕີໄກ່ ຟາມຕີໄກ່ເດີ ເພິ່ນຈະເປີດທຸກໆວັນສຸກກັບວັນພຸດ ແຕ່ວ່າດຽວນີ້ເພິ່ນຢຸດກິດຈະການໄປຊົ່ວຄາວກ່ອນ. ສວນນ້ອຍແມ່ນີອອນນີ້ຈະຢູ່ແບບທຳມະຊາດຂະໜາດເລີຍ ຢູ່ໄຮ່ຢູ່ທົ່ງ. ອັນນັ້ນຫັ້ນກໍຄືບ່ອນທີ່ແມ່ນີອອນໄດ້ປູກຜັກບົວລະພາກັບຜັກອີ່ຕູ່ ເພາະວ່າບົວລະພາກັບຜັກອີ່ຕູ່ແມ່ຄ້າຕ້ອງການຫຼາຍເນາະ ກໍຢາກ ມື້ອື່ນວ່າຊິໄປຊອກຊື້ແກ່ນຜັກຕື່ມ ເພື່ອວ່າຈະເອົາມາປູກ ມາຫວ່ານປູກຜັກອີ່ຕູ່ກັບບົວລະພາ. ໂອເຄ ດຽວຈະປິດ ສາວໄຮ່ສາວສວນເດ້ ແມ່ເພິ່ນກໍຈະເຮັດ ໃກ້ຈະແລ້ວແລ້ວເດ້ ໃກ້ຈະແລ້ວແລ້ວບໍ່ແມ່? ອີກຫຼາຍປານໃດນະ? ເບິດນີ້ລະເສົາອະ? ຕົວນັ້ນເດ້ຊະ ມື້ອື່ນຫວາ? ພໍຫວາ? ເດ້ ທຸກຄົນກໍຍັງເຫຼືອແຕ່ອີກໜ້ອຍດຽວໜຶ່ງ ວ່າຊິຊ້ຳໃຫ້ມັນແລ້ວມື້ນີ້. ປູກແລກໆ ມັນກໍຈະເປັນໂຄງໂຍງເຄງເຍງ. ວ້າ ເຢັນດີເນາະ. ໝາກຫຸ່ງນີ້ກິນແມ່ນປີທີສອງ ປີທີສອງແລ້ວເປັນຈັ່ງຊີ້ເນາະ ເປັນຈົນເຕັມ ແຕ່ວ່າໝາກວ່າງໆຫັ້ນໄປແມ່ນເກັບໄປຕຳລະ. ຕົວນີ້ແມ່ນປີນີ້ ຕົ້ນປີນີ້ ໝາກເພິ່ນກໍດົກໆ. ແມ່ຄ້າເພິ່ນກໍຖາມຂໍຊື້ຢູ່ ແຕ່ວ່າບໍ່ໄດ້ຂາຍ ເພາະວ່າເອົາໄວ້ຕຳ ເອົາໄວ້ກິນ. ໄປ ເຮົາຊິພາໄປອັດຄໍໄກ່ກ່ອນເນາະ ໄປອັດຄໍໄກ່ກ່ອນ ຖ້າແມ່ເພິ່ນນັ້ນປູກແລ້ວ ແລ້ວເຮົາກໍໄປອັດຄໍໄກ່ຖ້າກ່ອນ. ອັດຄໍໄກ່ເນາະ ຄ່ຳລະ. ເຂົ້າມາແລ້ວ ເຮົາກໍມາກວດເບິ່ງວ່າໄກ່ໄດ້ເຂົ້າເບິດແລ້ວບໍ່. ຄັນຍັງເຂົ້າບໍ່ເບິດ ເຮົາກໍໄລ່ມັນ. ຍັງປະມານສອງສາມໂຕ ຍັງບໍ່ທັນໄດ້ເຂົ້າຄອກ ໄລ່ໄປ. ມາເບິ່ງຂ້າງນີ້ວ່າມີບໍ່. ໂອ້ຍ ຍັງມີອີກໂຕໜຶ່ງ. ເຢ້ ເຂົ້າໄປແລ້ວ. ປ່ຽນໄມ້ກ່ອນ. ສຳເລັດແລ້ວເນາະ ເອົາໄກ່ເຂົ້າຄອກຮຽບຮ້ອຍ. ມື້ອື່ນເພິ່ນສັ່ງໃຫ້ເອົາຫົວສີໄຄແດ່ ເຮົາຊິເອົາກໍນີ້ ແລ້ວກໍກໍນີ້ ເອົາແຖວຫົນທາງນີ້ອອກໃຫ້ມັນໝົດເນາະ. ນີ້ເພິ່ນໄດ້ອອກໄປໝົດແລ້ວ ຂອງຂາຍແຖວນີ້ກະ ຂາຍແຖວນີ້ໄປເນາະ ກະໄດ້ແສນປາຍແລ້ວເນາະ. ອັນນີ້ຕົ້ນໝາກຖົ່ວແຮ ຫາກໍປູກປີນີ້ ຍັງບໍ່ທັນໄດ້ເປັນໝາກເທື່ອ. ເລີ່ມຄ່ຳແລ້ວທຸກຄົນເອີຍ. ເຮົາມາເບິ່ງອີກຂ້າງໜຶ່ງ ແມ່ເພິ່ນປູກແລ້ວລະບໍ່? ປູກແລ້ວຮຽບຮ້ອຍ. ເພິ່ນປູກແລ້ວເດ້ ສອງສາມໜ້ານີ້ໄດ້ຫຼາຍແສນເຕີບແລ້ວເດ້ເນາະ.